ພ້ອມທີ່ຈະເຮັດທຸກສິ່ງທຸກຢ່າງ ເພື່ອໃຫ້ທຸກໆທ່ານໄດ້ຮຽນຮູ້ຢ່າງເຕັມທີ່. ແມ່ນບໍ່ແມ່ນພີ່ລ້ຽງ? ຖ້າຜູ້ຍິງງາມໆຕ້ອງ ສະບາຍດີ. ນີ້ ເອົາໃຫ້ເຂົ້າທາງນີ້ ເອົາ ສະບາຍດີ. ອ້າວ ສະບາຍດີ. ຂໍເບີໄດ້ບໍ່? ໄດ້ຄ່ະ. ໄດ້ຄ່ະ. ຂໍເປັນແຟນໄດ້ບໍ່? ໄດ້ຄ່ະ. ຕົບມືດັງໆໃຫ້ກັບຄູ່ທີໜຶ່ງເນາະ. ຄູ່ທີສອງນະ ຄູ່ທີສອງຕ້ອງເອົາໃຫ້ໜັກກວ່າເກົ່າ ຊິແພ້ເຂົາບໍ່ໄດ້ເນາະ. ສູ້ຫຼືບໍ່ສູ້? ເປັນຜູ້ຊາຍນະ ເປັນຜູ້ຊາຍນະ. ສະບາຍດີນ້ອງ ຄືງາມແທ້. ແລ້ວຄົນນີ້ກໍ ເອີຍ ເຂົາກໍບໍ່ຄ່ອຍງາມເດີ. ຈີບກັນແນວໃດກໍໄດ້ ໃຫ້ 1 ນາທີໃຫ້ຈີບສຳເລັດ ໂອເຄ. ສະບາຍດີ. ນ້ອງຊື່ຫຍັງ? ນ້ອງມີແຟນແລ້ວຫວາ? ຍັງຢູ່. ເປັນແຟນກັນບໍ່? ສຸດຍອດເລີຍ ສຸດຍອດເລີຍ. ເປີເຊັນ ຈົນທຸກມື້ນີ້ເພິ່ນກາຍເປັນຜູ້ນຳ ແລະ ມີຄວາມຮູ້ຊ່ຽວຊານທາງດ້ານທຸລະກິດນີ້ ແລະ ມື້ນີ້ເພິ່ນຈະມາແບ່ງປັນວ່າເພິ່ນແຊປະສົບການສິນຄ້າແນວໃດ ເປັນຫຍັງຈຶ່ງມີຄົນທີ່ສົນໃຈເພິ່ນຂະໜາດ. ເອົາຫຼືບໍ່? ເອົາ. ມື້ນີ້ເພິ່ນໄດ້ປ່ຽນແປງຕົວເອງ ເພິ່ນໄດ້ຮຽນວິຊານີ້ໄປແລ້ວ ເພິ່ນສຳເລັດໄປແລ້ວ ເພິ່ນພ້ອມທີ່ຈະມາແບ່ງປັນໃຫ້ທຸກຄົນ. ພ້ອມທີ່ຈະຮັບຫຼືຍັງ? ພ້ອມ. ພ້ອມບໍ່? ພ້ອມ. ຖ້າພ້ອມແລ້ວ ຂໍສຽງຕົບມືດັງໆຕ້ອນຮັບອ້າຍໜຸ່ມນ້ອຍ. ສະບາຍດີ. ສະບາຍດີ. ເຮົາມີຄວາມຮູ້ສຶກວ່າເບົາຕົນເບົາໂຕບາດນີ້ ໜ້າທ້ອງກະຮັດເຂົ້າຮັດເຂົ້າເດ້ ຕົ້ນຂາກະລ້ຽວເຂົ້າລ້ຽວເຂົ້າ ເອົ້າ ຄັກປານນີ້ ຫົວນີ້ຄລິກດຽວຈົບນີ້. ເມື່ອກ່ອນນີ້ ເຂົາເຈົ້າວ່າ ອ້ອມ ເຈົ້ານະງາມທຸກຢ່າງ ແຕ່ເຈົ້າບໍ່ມີອຶ ວ່າຊັ້ນ. ມຶງເດີ ຜ່ານໄປກ່ອງທີສອງ ອຶກະຟູບາດນີ້. ສະນັ້ນ ຂໍຝາກບອກທຸກໆຄົນທີ່ນັ່ງຢູ່ໃນນີ້ ຫຼືວ່າຍາດຕິພີ່ນ້ອງ ມີບັນຫາ ໜຶ່ງ ຄືມົດລູກນະ ເພາະວ່າຂ້າພະເຈົ້າຜ່າຕັດເຮັດໝັນ ສອງ ຝ້າເລືອດ ຝ້າເລືອດ ຝ້າແດງນະ ເພາະວ່າເຮົາຂັບລົດໂດຍສານ ເຮົາກໍຕ້ອງ ແລ້ວໄດ້ມາໃຊ້ເຈວວານ ກໍຄືເຮັດໃຫ້ແບບໜ້ານຸ້ມ ແລ້ວກໍສິວກໍຫາຍ ເທື່ອລະໜ້ອຍ ເທື່ອລະໜ້ອຍ ແລ້ວກໍໄດ້ງາມກວ່ານີ້ເນາະ. ລູກບໍ່ມີ ຂຽນຈັ່ງໃດ? ໂອ້ໂຫ ຢ່າງສະຫຼາດມື ໂອເຄ ໂຕສະຫຼະ ໄອ ໂອ້ໂຫ ໂຕນັ້ນຈະເປັນສະຫຼະໄອ ສະຫຼະໄອ ສະຫຼະໄອ ອັນນີ້ບໍ່ແມ່ນ ບໍ່ແມ່ນ ຂຽນດີ ຂຽນດີ ສະຫຼະໄອ ໂອ້ໂຫ ສະຫຼະໄອບໍ່ໄມ້ບະ ແລ້ວສະຫຼະໄອມັນ ໂອເຄ ໂອເຄ ແລ້ວໂຕຈໍ ຈໍ ໂຕຈໍ ໂອ້ໂຫ ຂໍສຽງຕົບມືດັງໆໃຫ້ອ້າຍ ເອື້ອຍຈະເຮັດຄືກັນຫຼືເປົ່າ ແລ້ວບິນ ເມື່ອກີ້ MC ກໍບອກໃຫ້ເລືອກ ແຕ່ບໍ່ເລືອກ ຕົວນີ້ MC ເລືອກແລ້ວຕ້ອງເຮັດ ປິ່ນກົ້ນໄປ ປິ່ນກົ້ນໄປ. ເອື້ອຍຊື່ຫຍັງເນາະລູກ? ຊື່ປາ ປາ ປານູ ປານູ ແຕ່ວ່າຂຽນເຕັມປາກໍໄດ້ເນາະ ໂຕ ປ ປາ ຂຽນໄດ້. ສະຫຼະອາ. ເອົາດີໆ ເອົາດີໆ. ແນະນຳຕົນເອງເລີຍ. ສະບາຍດີທຸກໆທ່ານເນາະ. ກ່ອນອື່ນຂ້າພະເຈົ້າຂໍແນະນຳໂຕ, ຂ້າພະເຈົ້າຊື່ທ້າວ ສິມມາ ເພັດບຸນເຮືອງ, ຜູ້ເປີດໂອກາດກໍຄືແມ່ອ້ອມ. ຂໍສຽງຕົບມືດັງໆໃຫ້ເພິ່ນແດ່. ສະບາຍດີທຸກທ່ານ ຄອບຄົວ ສະບາຍດີຄອບຄົວສັກເຊັດເນາະ. ສະບາຍດີຄອບຄົວສັກເຊັດມໍທີ່ເກັ່ງ ແລະ ຍອດຢ້ຽມເນາະ. ສັກເຊັດມໍ ໂອເຄ ສັກເຊັດມໍ ໂອເຄ ສັກເຊັດມໍ ໂອເຄ ໄດມອນ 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 ເຢ້. ມື້ນີ້ເຮົາກໍຈະມາສອນແຜນການຕະຫຼາດ ຊ່ອງທາງທີສອງເນາະ. ຊ່ອງທາງທີສອງກໍຄືໂບນັດຄ່າແນະນຳເນາະ. ຖ້າທ່ານເປັນເອັກ ທ່ານຈະໄດ້ກິນແຄຊອນລູກ. ກະຕື່ນເຕັ້ນເນາະ ຈັບໄມເປັນຄັ້ງແລກ. ອັນນີ້ແມ່ນສຸກເນາະ ທ່ານຈະໄດ້ກິນແຄຊອນລູກເນາະ. ຖ້າທ່ານເປັນເອັກ ທ່ານຈະໄດ້ກິນຊອນລູກ ແລະ ຊອນຫຼານ. ຍົກຕົວຢ່າງ ອັນນີ້ທ່ານເປັນເອັກເນາະ ທ່ານມາແນະນຳເອ ເອຈິກ ຊື້ກິນຊື້ໃຊ້ຄົບ 3000 ພີວີ ທາງບໍລິສັດຈະຄູນ 30 ເປີເຊັນ ຕົກເປັນເງິນຢູ່ 225,000 ກີບໃຫ້ທ່ານເລີຍເນາະ. ເອມາແນະນຳບີ ບີຊື້ກິນຊື້ໃຊ້ຄົບ 3000 ພີວີ ທາງບໍລິສັດຄູນໃຫ້ 10 ເປີເຊັນ ຕົກເປັນເງິນຢູ່ 75 ໂອນເຂົ້າບັນຊີຂອງທ່ານເລີຍເນາະ. ແລະໂບນັດຄ່າແນະນຳນີ້ ແນະນຳບໍ່ມີຈຳກັດເນາະ. ເວລາຂອງຂ້າພະເຈົ້າໄດ້ເບິດລົງແລ້ວເນາະ. ຂໍຂອບໃຈ. ສະບາຍດີຄອບຄົວສັກເຊັດມໍທຸກໆທ່ານທີ່ ຕິດຕະຫຼົກໜ້ອຍໜຶ່ງ. ສະບາຍດີຄອບຄົວສັກເຊັດມໍທີ່ເກັ່ງ ແລະ ຍອດຢ້ຽມທີ່ສຸດນະ. ສັກເຊັດມໍ ໂອເຄ ສັກເຊັດມໍ ໂອເຄ ສັກເຊັດມໍ ໂອເຄ ໄດມອນ ເຮົາເປັນໃຫຍ່ ໄດມອນ ເຮົາເປັນໃຫຍ່ ໄດມອນ ເຮົາເປັນໃຫຍ່ ເຢ. ທີ່ວ່າມາທີ່ນີ້ຈັກສົງຄາມແມ່ນວ່າ ເຮົາເບິ່ງຊ່ອງທາງລາຍໄດ້ທີສາມເນາະ ໂບນັດປັ້ນດາວ. ກ່ອນອື່ນທ່ານ ແນະນຳຕົວ. ກ່ອນອື່ນຂ້າພະເຈົ້າ ສົມຄຶດ ສັນຫາລາດ ຜູ້ແນະນຳມາ ຫຼື ຜູ້ຄົນຂອງຂ້າມາ ກໍຄືແມ່ຄອນ ຂໍຕົບມືເພິ່ນແດ່. ເຮົາເບິ່ງລາຍໄດ້ຊ່ອງທາງທີສາມ ໂບນັດປັ້ນດາວ. ເບິ່ງຊ່ອງທາງທີສາມ ໂບນັດປັ້ນດາວ. ກ່ອນອື່ນທ່ານຕ້ອງເປັນດາວ ໂດຍແນະນຳສະມາຊິກຊ້າຍໜຶ່ງຂວາໜຶ່ງ ແລ້ວຊ່ວຍໃຫ້ຄົນທີ່ທ່ານແນະນຳມາເປັນດາວ ທ່ານຈະໄດ້ຮັບໂບນັດປັ້ນດາວ. ຕົວຢ່າງ ທ່ານເປັນດາວແລ້ວ ທ່ານມີຊ້າຍໜຶ່ງຂວາໜຶ່ງແລ້ວ. A ເປັນດາວ ທ່ານຫາຊ້າຍໜຶ່ງຂວາໜຶ່ງໃຫ້ A ຂອງທ່ານ ແລ້ວ A1 ແລະ A2 ເປັນ F ແລ້ວ ທ່ານຈະໄດ້ຮັບໂບນັດປັ້ນດາວໄປເລີຍ 450,000 ກີບ. ນີ້ແມ່ນຊ່ອງທາງລາຍໄດ້ຊ່ອງທີສາມ ແລ້ວກໍຂໍຂອບໃຈຫຼາຍໆເດີ. ຂ້າພະເຈົ້າໄດ້ເຫັນພໍ່ແມ່ເຮັດວຽກປະຈຳ ວຽກທີ່ໜັກ ທີ່ເຮັດໃຫ້ຂ້າພະເຈົ້າມີຄວາມຢາກຈະປ່ຽນແປງຊີວິດຂອງພໍ່ແມ່ຂອງຄອບຄົວ ຂອງຍາດຕິພີ່ນ້ອງທີ່ເພິ່ນເຮັດໃຫ້ຂ້າພະເຈົ້າມາເຖິງຈຸດນີ້ ຢາກຈະຕອບແທນເພິ່ນ ເຖິງແມ້ວ່າເຮົາຈະເປັນຜູ້ນ້ອຍ ແຕ່ຢາກຈະເຮັດໃຫ້ເພິ່ນມີຄວາມສຸກ ຢາກຈະແບ່ງເບົາພາລະຂອງເພິ່ນໃຫ້ມັນດີຂຶ້ນກວ່າເກົ່າ ຢາກຈະປ່ຽນແປງຊີວິດຂອງເພິ່ນ ຊີວິດຂອງຄອບຄົວເຮົາ ໃຫ້ມັນດີຂຶ້ນ ດີຂຶ້ນກວ່າເກົ່າ. ເພາະວ່າຄອບຄົວຂອງຂ້າພະເຈົ້ານີ້ ມີແຕ່ຂ້າພະເຈົ້າຄົນດຽວທີ່ຊ່ວຍເພິ່ນ ແຕ່ພໍ່ແລະແມ່ຂອງຂ້າພະເຈົ້ານັ້ນ ພວກຂ້າພະເຈົ້າເປັນຄົນທີ່ບໍ່ເອົາໃຈໃສ່ກັບຄອບຄົວ ເຫັນຕົນເອງມີຄຸນຄ່າ ແຕ່ຂ້າພະເຈົ້າເຫັນແມ່ໄຫ້ທຸກມື້ ມື້ໃດທີ່ຂ້າພະເຈົ້າເຫັນແມ່ໄຫ້ ບາງມື້ຂ້າພະເຈົ້າຄິດວ່າຕົວເອງຊິເຮັດແນວໃດໃຫ້ພໍ່ແລະແມ່ມີຄວາມສຸກ ຂ້າພະເຈົ້າກໍເລີຍຕັດສິນໃຈມາຮ່ວມເຮັດທຸລະກິດ ສັກເຊັດມໍ ເພື່ອປ່ຽນແປງຊີວິດຂອງພໍ່ແມ່ ອ້າຍເອື້ອຍ ຈຸດຫຼັກໆ ຄວາມຝັນຂອງຂ້າພະເຈົ້າ ຢາກຈະມີເງິນ ແລ້ວນຳເງິນຈຳນວນນັ້ນໄປສ້າງຝັນຂອງພໍ່ແມ່ ຊື້ລົດງາມໆໃຫ້ເພິ່ນຂີ່ ຊື້ເຮືອນຫຼັງໃຫຍ່ໆໃຫ້ເພິ່ນຂີ່ ໃຫ້ເພິ່ນຢູ່ ຂອງກິນແຊບໆ ລາຄາແພງໆ ໃຫ້ເພິ່ນກິນ ໃຫ້ອີ່ມທ້ອງ ທີ່ເພິ່ນເຄີຍລ້ຽງມາຕັ້ງແຕ່ນ້ອຍຈົນໃຫຍ່ ເພາະເຮົາບໍ່ເຄີຍຕອບແທນເພິ່ນເລີຍຕອນທີ່ເຮົາຍັງນ້ອຍ. ກໍເລີຍເຫັນໂອກາດວ່າເຮົາມີໂອກາດທີ່ຈະຕອບແທນເພິ່ນແລ້ວ ກໍເລີຍຄວ້າເອົາ ເພາະພໍ່ເຮົາກໍມີຄວາມຝັນ ແລະ ແມ່ກໍຍັງມີຄວາມຝັນ ແມ່ເຮົາລາວຢາກຈະມີເວລາຫຼາຍໆ ໄປຫຼິ້ນໄປທ່ຽວ. ຂ້າພະເຈົ້າກໍເລີຍເຫັນວ່າບໍລິສັດນີ້ມັນສາມາດສ້າງຝັນໃຫ້ພໍ່ ແລະ ແມ່ຂອງຂ້າພະເຈົ້າເປັນຈິງ. ຂ້າພະເຈົ້າກໍເລີຍຕັດສິນໃຈອອກມາຮ່ວມເຮັດທຸລະກິດ ເຖິງແມ່ນວ່າຈະຖືກຜູ້ອື່ນເວົ້າໃຫ້ ຢຽດຫຍາມໃຫ້ ແຕ່ຂ້າພະເຈົ້າກໍຕັດສິນໃຈແລ້ວວ່າ ຄັນເຮົາບໍ່ເຮັດ ໃຜຊິເຮັດໃຫ້ເຮົາໄດ້? ກໍເລີຍຕັດສິນໃຈເຮັດທຸລະກິດເຕັມທີ່ເຕັມຮ້ອຍ. ຂໍຂອບໃຈ. ຖ້າຝັນບໍ່ເປັນຈິງລະ? ເຖິງແມ້ວ່າຝັນຈະບໍ່ເປັນຈິງ ແຕ່ ມັນມີຄວາມຮູ້ສຶກແບບໃດ? ຄວາມຮູ້ສຶກຂອງຂ້າພະເຈົ້ານັ້ນ ມັນອາດຈະກະທົບຕໍ່ຂ້າພະເຈົ້າເອງ ແລະ ອາດຈະກະທົບຕໍ່ຄອບຄົວພ້ອມ ເພາະຂ້າພະເຈົ້າ ເຖິງແມ່ນວ່າມັນຈະເຮັດໃຫ້ຂ້າພະເຈົ້າເສຍໃຈ ແຕ່ກໍເສຍໃຈພຽງຜູ້ດຽວ ບໍ່ໄປໂທດຄົນອື່ນໃຫ້ຄົນອື່ນເດືອດຮ້ອນ. ເຖິງແມ່ນວ່າມັນຈະບໍ່ເປັນຈິງ ແຕ່ຊີວິດຂອງເຮົາຍັງຕ້ອງເດີນຕໍ່ໄປ ເພື່ອສ້າງອະນາຄົດທີ່ດີ. ເຖິງແມ່ນວ່າມັນຈະລົ້ມຈະເຫຼວ ເຮົາກໍຊິລຸກຂຶ້ນສູ້ອີກຄັ້ງໜຶ່ງ. ຂໍໃຫ້ເຮົາໂຊກດີນະ. ຕົບມືໃຫ້.